ເມືອງຮົ່ມ ແຂວງໄຊສົມບູນ ຈັດກອງປະຊຸມອົງການປົກຄອງປະຈຳເດືອນມັງກອນ ປີ 2025 ແລະ ວາງທິດທາງແຜນການເດືອນກຸມພາ ປີ 2025 ໃນຕອນເຊົ້າຂອງວັນທີ 5 ກຸມພາ ປີ 2025 ຢູ່ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ຈຸນດາ ຄຳບຸນມີ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງເມືອງຮົ່ມ. ມີບັນດາທ່ານຫົວໜ້າຫ້ອງ, ຫົວໜ້າຫ້ອງການ, ອົງການ, ກົມກອງອ້ອມຂ້າງຂອງເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານປະທານໄດ້ມີຄຳເຫັນກ່າວເປີດກອງປະຊຸມ. ກ່ອນອື່ນ, ທ່ານໄດ້ເນັ້ນໃຫ້ບັນດາທ່ານສະມາຊິກອົງການປົກຄອງ ຈົ່ງຍົກສູງສະຕິປັນຍາເຂົ້າໃນການປະກອບຄຳເຫັນໃສ່ບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະ 1 ເດືອນຜ່ານມາ ເພື່ອໄດ້ຄົ້ນຄວ້າປຶກສາຫາລືແກ້ໄຂກ່ຽວກັບບາງບັນຫາທີ່ຍັງອ່ອນ, ຂໍ້ຄົງຄ້າງ. ຈາກນັ້ນ, ທ່ານ ຈືຊົງ ເລັງຊົງເປົາ ຮອງຫົວໜ້າຫ້ອງວ່າການ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວຈັດຕັ້ງປະຕິບັດວຽກງານພື້ນດິນໃນໄລຍະ 1 ເດືອນຜ່ານມາ, ເຊິ່ງສາມາດປະຕິບັດໄດ້ດັ່ງນີ້: ຄະນະພັກອົງການປົກຄອງເມືອງ ໄດ້ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດ ໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວເມືອງ, ໂດຍນຳເອົາບັນດານິຕິກຳ, ຄຳສັ່ງທີ່ຂັ້ນເທິງວາງອອກໃນແຕ່ລະໄລຍະ ເປັນຕົ້ນແມ່ນ ມະຕິ, ຄຳສັ່ງ, ຄຳແນະນຳ, ແນວທາງນະໂຍບາຍ ແລະ ເອກະສານອື່ນໆ ມາເຜີຍແຜ່ໃຫ້ສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວເມືອງ ໃຫ້ມີຄວາມອຸ່ນອຽງທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພາກລັດ, ກໍຄືການນຳພາຂອງອົງຄະນະພັກ, ອົງການປົກຄອງເມືອງ, ເປັນເຈົ້າການເຄົາລົບກົດໝາຍ, ລະບຽບການ ແລະ ນິຕິກຳຕ່າງໆຂອງລັດ, ປະກອບສ່ວນເຂົ້າຮ່ວມວຽກງານສຳຄັນຕ່າງໆຂອງພັກ, ຂອງລັດສູງຂຶ້ນເທື່ອລະກ້າວ, ໄດ້ເຄື່ອນໄຫວຢ້ຽມຢາມກວດກາ 14 ຄອບຄົວທຸກຍາກບ້ານຜາລະແວກ, ນຳທີມງານທີ່ມາຈາກພະແນກກະສິກຳ ແລະ ປ່າໄມ້ແຂວງໜຶ່ງຄັ້ງ, ໄດ້ລົງວາງແຜນການຕິດຕັ້ງປ້າຍ ແລະ ປັບຫຼັກໝາຍຂອບເຂດແດນຂອງແຕ່ລະປະເພດດິນຂອງບ້ານຄື ປ້າຍໃຫຍ່ໜຶ່ງປ້າຍ, ປ້າຍນ້ອຍປ່າຊົມໃຊ້ຫົກປ້າຍ, ປ້າຍປ່າສະຫງວນຂອງບ້ານເກົ້າປ້າຍ, ປ້າຍປ່າປ້ອງກັນຍອດນ້ຳ 10 ປ້າຍ ແລະ ຫຼັກໝາຍປ່າສະຫງວນຂອງບ້ານສີ່ຫຼັກ, ຫຼັກໝາຍປ່າຊົມໃຊ້ຂອງບ້ານສາມຫຼັກ, ຫຼັກປ່າປ້ອງກັນຍອດນ້ຳສາມຫຼັກ, ຫຼັກໝາຍປ່າຊ້າສາມຫຼັກ, ສຳເລັດ 100%. ການຈະລາຈອນສິນຄ້າພາຍໃນ ແລະ ການສົ່ງອອກສິນຄ້າຕ່າງເມືອງ ແລະ ຕ່າງແຂວງ ລວມມູນຄ່າ 1 ຕື້ກວ່າກີບ, ລວມມູນຄ່າຈະລາຈອນພາຍໃນທັງໝົດ 1 ຕື້ກວ່າກີບ, ມູນຄ່າຈະລາຈອນສົ່ງອອກຕ່າງເມືອງຕ່າງແຂວງ 1 ຕື້ກວ່າກີບ. ຖ້າສົມທຽບໃສ່ແຜນເດືອນຜ່ານມາແມ່ນປະຕິບັດໄດ້ 51.50%. ໃນເດືອນ 1 ປີ 2025 ສາມາດຊຸກຍູ້ ແລະ ແນະນຳໃຫ້ຜູ້ປະກອບການໃນການຂຶ້ນທະບຽນວິສາຫະກິດ ແລະ ປ່ຽນແປງເນື້ອໃນທະບຽນວິສາຫະກິດທັງໝົດສີ່ຫົວໜ່ວຍ, ອອກໃໝ່ສາມຫົວໜ່ວຍທຶນຈົດທະບຽນ 600 ລ້ານກວ່າກີບ ແລະ ປ່ຽນແປງເນື້ອໃນຫົວໜ່ວຍທຶນຈົດທະບຽນ 200 ກວ່າລ້ານກີບ, ໄດ້ອອກແຈ້ງການດຳເນີນເອກະສານອອກອະນຸຍາດຂຶ້ນທະບຽນລົດຊິ່ງ, ລົດປະກອບຢູ່ພາຍໃນເມືອງ ແລະ ຂຶ້ນທະບຽນໄດ້ໜຶ່ງຄັນ ແລະ ຕິດຕາມການຈັດຕັ້ງປະຕິບັດໂຄງການກໍ່ສ້າງໂຮງໝໍນ້ອຍບ້ານຫ້ວຍຊາຍ ໂດຍມີຄວາມຄືບໜ້າ, ລາຍງານເດືອນ 1 ປີ 2025 ປະຕິບັດໄດ້ 96%, ຄິດເປັນມູນຄ່າ 3 ຕື້ກວ່າກີບ, ໄດ້ຕິດຕາມການຈັດຕັ້ງປະຕິບັດໂຄງການກໍ່ສ້າງເຮືອນພັກອາໄສການນຳເມືອງ ມີຄວາມຄືບໜ້າ 32%. ໂຄງການກໍ່ສ້າງສະໜາມຂີ້ເຫຍື້ອຈັດຕັ້ງປະຕິບັດໄດ້ 49.6%. ໂຄງການກໍ່ສ້າງ ແລະ ສ້ອມແປງເສັ້ນທາງເຂົ້າເຂດຜະລິດພູປົ່ງລັບ ຈັດຕັ້ງປະຕິບັດໄດ້ 14.36%. ກວດກາໂຄງການສ້ອມແປງເສັ້ນທາງປູຢາງ ແຕ່ບ້ານຊຽງມີຫາສູນບ້ານນ້ຳຂຽນ ມູນຄ່າ 900 ກວ່າລ້ານກີບ, ສຳເລັດ 100%. ໄດ້ເກັບກຳຂໍ້ມູນສະຖິຕິນັກທ່ອງທ່ຽວທີ່ມາທ່ອງທ່ຽວ ແລະ ພັກເຊົາຢູ່ທີ່ສະຖານທີ່ພັກປະຈຳເດືອນ 1 ມີຈຳນວນ 105 ຄົນ, ຍິງຫົກຄົນ, ຄົນຕ່າງປະເທດ ຫວຽດນາມເຈັດຄົນ, ຍິງສູນ, ອາເມລິກາສາມຄົນ, ຍິງສູນ. ສຳເລັດການຄົ້ນຄວ້ານະໂຍບາຍບັນຊີລາຍຊື່ເປົ້າໝາຍທີ່ສະເໜີຂໍເງິນນະໂຍບາຍຕາມດຳລັດ 272/ລບ ຂອງເມືອງ. ສຳເລັດການຊ່ວຍເຫຼືອບັນເທົາທຸກເຂົ້າໃນສົງເຄາະຖືກຜົນກະທົບໄພພິບັດຄື ບ້ານນ້ຳຂຽນ 15 ຄອບຄົວ, ບ້ານຮົ່ມທາດ 12 ຄອບຄົວ, ລວມທັງໝົດເຂົ້າສານຈຳນວນ 72 ເປົາ. ຈາກນັ້ນບັນດາທ່ານສະມາຊິກອົງການປົກຄອງ ໄດ້ຂຶ້ນແລກປ່ຽນຄຳຄິດຄຳເຫັນໃສ່ບົດສະຫຼຸບດັ່ງກ່າວໃຫ້ມີເນື້ອໃນສົມບູນ ເ ພື່ອຈັດຕັ້ງປະຕິບັດແຜນວຽກຈຸດສຸມປະຈຳເດືອນກຸມພາ. ໃນຕອນທ້າຍ, ທ່ານປະທານໄດ້ມີຄຳເຫັນຊີ້ນຳມາຍັງບັນດາທ່ານສະມາຊິກອົງການປົກຄອງ, ຈົ່ງນຳເອົາຜົນການຮັບຮອງຂອງກອງປະຊຸມໃນຄັ້ງນີ້ໄປຄົ້ນຄວ້າພິຈາລະນາແກ້ໄຂທາງດ້ານວຽກງານທີ່ຕົນຮັບຜິດຊອບໃຫ້ມີຜົນສຳເລັດ, ສືບຕໍ່ຈັດຕັ້ງປະຕິບັດແຜນວຽກຈຸດສຸມປະຈຳເດືອນກຸມພານີ້ໃຫ້ໄດ້ຕາມລະດັບຄາດໝາຍທີ່ວາງໄວ້. ສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ຖັນແຖວສະມາຊິກພັກ, ພະນັກງານລັດຖະກອນ ໃຫ້ມີຄວາມເຂັ້ມແຂງທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ສືບຕໍ່ເປັນເຈົ້າການໃນການກະກຽມກອງປະຊຸມໃຫຍ່ສຳຄັນຂອງອົງຄະນະພັກຄັ້ງທີ 2 ທີ່ໃກ້ຈະມາເຖິງນີ້ ໃຫ້ໄດ້ຮັບຜົນສຳເລັດສະຫງ່າງາມ.